ອຸ່ນບໍ່ ອັນນີ້ກໍໄດ້ຮ້ອນ? ຮ້ອນກໍເວົ້າຕາມຕົງເລີຍເນາະ. ຂໍກາບຄະນະສົງ ນະມັດຖຸອະລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ ຂໍໂອກາດກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຄູ່ສູ່ຄົນ ທີ່ສະຫຼະເວລາມາຮ່ວມກັນອຸປະຖາກດູແລພໍ່ແມ່ຄູບາອາຈານພະສົງສາມະເນນໃນການຮ່ວມເດີນຈາລິກຄັ້ງນີ້. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ມື້ນີ້ກະວັນທີ 20 ແລ້ວເນາະ, ອີກຈັກມື້ຊິກັບເດ? ອີກສອງມື້, ອີກສອງມື້ກໍຈະໄດ້ເດີນທາງກັບແລ້ວ. ມາຕັ້ງແຕ່ວັນທີ 25 ສະແດງວ່າໃຊ້ເວລາດົນພໍສົມຄວນເນາະ, ໃຊ້ເວລາດົນພໍສົມຄວນ. ສະນັ້ນ ໃນຊ່ວງເວລາທີ່ພວກເຮົາຍັງເຫຼືອຢູ່ອີກສອງມື້ ກໍຈະພາກັນຈະເລີນກຸສົນໃຫ້ໄດ້ຫຼາຍທີ່ສຸດເນາະ. ຂໍໃຫ້ທຸກຄົນໄດ້ພະຍາຍາມພາກພຽນໃນການຈະເລີນກຸສົນໃຫ້ຫຼາຍໆ ເພາະຊີວິດຂອງພວກເຮົານີ້ຂັບເຄື່ອນດ້ວຍກຸສົນ. ບໍ່ວ່າຈະເປັນຄົນລວຍ, ບໍ່ວ່າຈະເປັນຄົນທຸກ, ບໍ່ວ່າຈະເປັນຜູ້ມີຍົດຖາບັນດາສັກ, ຜູ້ຕ່ຳຕ້ອຍສັກກໍຕາມ, ຊີວິດຂັບເຄື່ອນດ້ວຍກຸສົນ. ບໍ່ມີເລີຍເດ້, ບໍ່ມີເລີຍຊີວິດຂອງບຸກຄົນທີ່ຈະບໍ່ຂັບເຄື່ອນດ້ວຍກຸສົນ ແລະ ຈະໄດ້ຮັບຄວາມສະດວກ, ບໍ່ມີເນາະ. ເພາະວ່າສິ່ງທີ່ເຮົາໄດ້ປະສົບພົບເຈີ ທີ່ດີໆທັງຫຼາຍ, ທາງຕາ, ທາງຫູ, ທາງດັງ, ທາງລີ້ນ, ທາງກາຍ, ທາງໃຈກໍຕາມແຕ່, ມັນເປັນຜົນຂອງກຸສົນ. ກຸສົນຈຶ່ງຊື່ວ່າເປັນແຮງຂັບເຄື່ອນຊີວິດຂອງພວກເຮົາ. ຫາກວ່າຊີວິດຂອງພວກເຮົານີ້ບໍ່ຖືກຂັບເຄື່ອນດ້ວຍກຸສົນນີ້ ກໍລຳບາກເນາະ. ຫຼາຍໆຄົນມັກຕັດທໍ້ຕໍ່ວ່າ ໂອ້ຍ ຊີວິດຂອງເຮົາຄືລຳບາກແທ້, ຄືບໍ່ຄືໝູ່, ຄືບໍ່ໄດ້ຮັບຄວາມສຸກຄືຄົນອື່ນ. ເຮົາມັກຕຳໜິຕິຕຽນຜົນ, ແຕ່ພວກເຮົາກັບບໍ່ພະຍາຍາມທີ່ຈະສາວໄປໃຫ້ເຖິງເຫດ ວ່າເຫດຂອງມັນຄືອີ່ຫຍັງເນາະ. ອາດຕະມາເລີຍມັກນຳພະສູດທີ່ພະພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດ ມາເວົ້າໃຫ້ຍາດໂຍມໄດ້ຟັງ. ພະພຸດທະເຈົ້າບອກວ່າຄົນໃນໂລກນີ້ນະມີຢູ່ສີ່ປະເພດ. ສີ່ປະເພດຄືຫຍັງແດ່? ໜຶ່ງ, ຜູ້ອາໄສຜົນຂອງຄວາມພຽນລ້ຽງຊີບ, ບໍ່ອາໄສຜົນຂອງກຳລ້ຽງຊີບ. ສອງ, ຜູ້ອາໄສຜົນຂອງກຳລ້ຽງຊີບ, ບໍ່ອາໄສຜົນຂອງຄວາມພຽນລ້ຽງຊີບ. ສາມ, ບຸກຄົນຜູ້ອາໄສທັງຜົນຂອງກຳ, ທັງຜົນຂອງຄວາມພຽນລ້ຽງຊີບ. ແລະ ສີ່, ຜູ້ບໍ່ອາໄສທັງຜົນຂອງກຳ, ບໍ່ອາໄສທັງຜົນຂອງຄວາມພຽນເລີຍລ້ຽງຊີບ. ເປັນຕາຈື່ງ່າຍບໍ່? ແມ່ໝອນຈື່ບໍ່? ຂໍ້ທີໜຶ່ງແມ່ນຫຍັງ? ລ້ຽງຊີບວ່າຊັ້ນ, ຈື່ແຕ່ວ່າລ້ຽງຊີບ. ໜຶ່ງ, ອາໄສ ຜົນຂອງຄວາມພຽນລ້ຽງຊີບ, ບໍ່ອາໄສຜົນຂອງກຳລ້ຽງຊີບ. ສອງ ອາໄສຜົນຂອງກຳລ້ຽງຊີບ, ບໍ່ອາໄສຜົນຂອງຄວາມພຽນລ້ຽງຊີບ. ສາມ ອາໄສທັງຜົນຂອງກຳ, ອາໄສທັງຜົນຂອງຄວາມພຽນ, ທັງສອງຢ່າງເລີຍລ້ຽງຊີບ. ແລະ ສີ່ ບໍ່ໄດ້ອາໄສທັງຜົນຂອງກຳ, ບໍ່ໄດ້ອາໄສທັງຜົນຂອງຄວາມພຽນເລີຍ ດຳເນີນຊີວິດ ຫຼື ລ້ຽງຊີບ. ປະເພດທີໜຶ່ງນີ້ນະ ເພິ່ນບອກວ່າອາໄສຜົນຂອງກຳ, ບໍ່ອາໄສຜົນຂອງຄວາມພຽນເລີຍລ້ຽງຊີບ. ເປັນແນວໃດ? ຂໍອະໄພ, ອາໄສຜົນຂອງຄວາມພຽນລ້ຽງຊີບ, ບໍ່ອາໄສຜົນຂອງກຳລ້ຽງຊີບ. ບາງຄົນໃນໂລກນີ້ເກີດມາເງື່ອນໄຂບໍ່ດີເນາະ, ໄດ້ເງື່ອນໄຂບໍ່ດີ, ເກີດມາແລ້ວເກີດໃນຕະກຸນຕ້ອຍຕ່ຳ, ເກີດໃນຕະກຸນທີ່ລຳບາກຂາດແຄນ, ເຂົາຕ້ອງໄດ້ຫຼັງສູ້ຟ້າ ໜ້າສູ້ດິນ ປາລົບຄວາມພຽນຢ່າງໜັກໜ່ວງ ຈຶ່ງຈະໄດ້ເຂົ້າບໍລິໂພກຄາບໜຶ່ງໆ. ຖ້າຫາກວ່າບໍ່ໄດ້ຂະຫຍັນໝັ່ນພຽນເສຍແລ້ວ, ເຂົ້າຈະບໍລິໂພກກໍບໍ່ມີ, ເສື້ອຜ້າຈະໃສ່ກໍບໍ່ມີ. ເພິ່ນເລີຍເອີ້ນວ່າຜູ້ອາໄສຜົນຂອງຄວາມພຽນລ້ຽງຊີບ, ບໍ່ອາໄສຜົນຂອງກຳລ້ຽງຊີບ. ຄຳວ່າກຳຕົວນີ້ນະ ໝາຍເຖິງກຳດີ ແມ່ນກຳ. ບາງຄົນນີ້ ໂອ້ຍ ຄັນຢຸດເຮັດວຽກກໍຄືຕ້ອງຢຸດກິນນຳ, ຕ້ອງຢຸດບໍລິໂພກນຳ. ຄັນມື້ໃດເຫື່ອບໍ່ອອກ ບໍ່ເມື່ອຍ ແລ້ວແມ່ນບໍ່ໄດ້ກິນເຂົ້າກິນນ້ຳເລີຍ. ລາງຄົນເປັນແບບນັ້ນເນາະ, ໂດຍສະເພາະເຮົາມາເຫັນຢູ່ອິນເດຍນີ້ເນາະ, ບາງຜູ້ລາງຄົນຫັ້ນນະ ຄ່ຳມືດຈືດຕາເລີຍ, ຂີ້ດິນຈີ່ຍັງຢອງຢູ່ເທິງຫົວຢູ່ແມ່ນບໍ່? ຍ່າງຢູ່ຫັ້ນແຫຼະ, ຍ່າງຢູ່ຫັ້ນ. ຄ່າແຮງມື້ລະ 100 ບາດເນາະ, ມື້ລະ 300 ຮູປີ. ແຕ່ກໍຍັງພໍກຸ້ມຢູ່ກຸ້ມກິນເຂົາເຈົ້າຢູ່ເດ້, ແຕ່ມື້ໃດບໍ່ເຮັດມັນກໍບໍ່ໄດ້ກິນ. ບາງຄົນກໍຂໍທານເນາະ ແມ່ອອກວຽງ, ມື້ພວກເຮົາເຫັນເດ້ ຂໍທານ. ບາງຄົນກໍຂີ້ມູກຈົນເຕັມດັງ, ຄັນບໍ່ເຮັດແນວນັ້ນໝູ່ກໍບໍ່ໃຫ້, ຂີ້ຕາເຕັມປໍຢູ່ເນາະ. ແມ່ອອກໂຟ້ງເຫັນບໍ່? ແລບໍ່ແລ ເຄື່ອງກໍຂາດ, ນັ່ງກາງຂີ້ດິນ ກິນກາງຂີ້ຊາຍຢູ່ຫັ້ນແຫຼະ. ໂອ້ຍ ເບິ່ງແລ້ວກະໜ້າສົມເພດເວທະນາເດ້. ແຕ່ບໍ່ໄດ້ໝາຍຄວາມວ່າເຮົາຈະບໍ່ເປັນ, ເຮົາກໍເປັນໄປນັ້ນແຫຼະ, ເຄີຍເປັນມາຫຼາຍຮອບແລ້ວແຫຼະ. ຍ້ອນຫຍັງລະແມ່ກຳວ່າ? ເຮົາບໍ່ເຮັດກຳດີເອົາໄວ້ໃຫ້ມັນສົ່ງຜົນ, ເຮົາກໍເລີຍບໍ່ໄດ້ສະເຫວີຍຜົນຂອງກຳ, ຕ້ອງໃຊ້ຄວາມພຽນຢ່າງດຽວເລີຍ. ນຶກເຖິງແມ່ອາດຕະມາຄືກັນ, ປ້າ ມື້ໃດກໍເຫື່ອອອກ, ຄັນເຫື່ອບໍ່ອອກແລ້ວແມ່ນບໍ່ແມ່ນແມ່ອາດຕະມາ. ມັນກໍເລີຍມາເຂົ້າໃຈທຳມະແລ້ວ ແມ່ນແທ້ໆເນຍ, ບໍ່ຍອມເຮັດກຳດີເອົາໄວ້ໃນອະດີດ, ບໍ່ຍອມເຮັດກຳດີເອົາໄວ້, ກໍເລີຍຕ້ອງໃຊ້ຄວາມພຽນບາກບັ່ນ ກ່ອນຈະໄດ້ຢູ່ໄດ້ກິນ, ກ່ອນຈະລ້ຽງລູກໃຫຍ່. ໂອ້ ບໍ່ທຳມະດາເນາະ. ສະນັ້ນນີ້ແຫຼະ ບຸກຄົນປະເພດທີໜຶ່ງມີປາກົດຢູ່ໃນໂລກນີ້, ອາໄສຜົນຂອງຄວາມພຽນເທົ່ານັ້ນລ້ຽງຊີບ, ບໍ່ອາໄສຜົນຂອງກຳເນາະ. ໝາຍຄວາມວ່າກຳດີມັນບໍ່ຄ່ອຍໄດ້ໂອກາດສົ່ງຜົນ, ມີແຕ່ຄວາມພຽນບາກບັ່ນຢ່າງດຽວ. ແຕ່ປະຕິເສດບໍ່ໄດ້ດອກວ່າເຮົາໄດ້ຢູ່ໄດ້ກິນກໍຍ້ອນຜົນຂອງກຳນັ້ນແຫຼະ, ແຕ່ວ່າຄັນບໍ່ມີຄວາມພຽນແລ້ວ ຜົນຂອງກຳດີນີ້ມັນບໍ່ສົ່ງຜົນເລີຍນະ. ອັນນີ້ປະເພດທີໜຶ່ງ. ປະເພດທີສອງນີ້ລະ ອາໄສຜົນຂອງກຳລ້ຽງຊີບ, ບໍ່ອາໄສຜົນຂອງຄວາມພຽນລ້ຽງຊີບ. ຄົນບາງຄົນເນາະ, ອັນນີ້ເພິ່ນເຈາະຈົງໄປຮອດເທວະດາເລີຍແມ່ມອນ. ເທວະດາ ເທວະດາເຫັນບໍ່? ເຫັນເຂົາເຈົ້າມາເປັນກຳມະກອນບໍ່? ແມ່ອອກເຄີຍຈ້າງເທວະດາມາແບກເຄື່ອງແບກຂອງບໍ່? ບໍ່ມີເນາະ. ເກີດມາປຶບ ວັນນະຜິວພັນຜຸດຜ່ອງໃສງົດງາມ. ອັນນີ້ໝາຍເຖິງເທວະດາຊັ້ນສູງເດ້. ລັດສະໝີລັງສີເປັ່ງປັງ, ເສື້ອຜ້າອາພອນເປັນທິບ, ອາຫານເປັນທິບ, ອາຍຸວັນນະຄວາມສຸກເປັນທິບເບິດເຂົາ. ບໍ່ມີການໄປທຳໄຮ່ໄຖນາ, ບໍ່ມີການໄປແບກຫາບອີ່ຫຍັງຕ່າງໆເລີຍ. ສະແດງວ່າແມ່ນຫຍັງສົ່ງຜົນເດ ແມ່ຂາວນາງ? ກຳດີສົ່ງຜົນ. ອາໄສຜົນຂອງກຳລ້ຽງຊີບ, ບໍ່ຕ້ອງມີຄວາມພຽນອີ່ຫຍັງເລີຍ. ບໍ່ຕ້ອງມີຄວາມພຽນໃນການໄປຊອກສະແຫວງຫາ, ຕ້ອງການອີ່ຫຍັງຂອງເປັນທິບເກີດຂຶ້ນ, ຕ້ອງການອີ່ຫຍັງຂອງເປັນທິບເກີດຂຶ້ນ. ເນຍ ອາໄສຜົນຂອງກຳດີລ້ຽງຊີບ. ພະພຸດທະເຈົ້າໃຊ້ຄຳວ່າຜົນຂອງກຳກໍຈິງ, ແຕ່ໝາຍເຖິງຜົນຂອງກຳດີ. ຖາມວ່າຄົນທຸກຍາກອະນາຖາເນຍ ເປັນຜົນຂອງຫຍັງ? ກຳຊົ່ວເນາະ, ກໍອາໄສຜົນຂອງກຳຊົ່ວລ້ຽງຊີບ. ແຕ່ວ່າໃນພະສູດນີ້ເຈາະຈົງໄປທີ່ກຳດີວ່າກຳ, ກຳຈຶ່ງໝາຍເຖິງກຳດີ. ອັນນີ້ປະເພດທີສອງ ອາໄສຜົນຂອງກຳລ້ຽງຊີບ. ປະເພດທີສາມເນຍ ອາໄສທັງຜົນຂອງກຳ, ອາໄສຜົນຂອງຄວາມໝັ່ນພຽນນຳ, ກໍຄືພວກຂ້າລາຊະການ, ພວກທ້າວພະຍາມະຫາກະສັດ, ພວກເສດຖີລ່ຳລວຍ, ເຂົາເຈົ້າຕ້ອງຂະຫຍັນໝັ່ນພຽນບໍ່? ມັນຕ້ອງເຮັດເດ້ເນາະ. ຂ້າລາຊະການຕ້ອງເຮັດວຽກບໍ່? ກໍຕ້ອງເຮັດວຽກຄືກັນ, ແຕ່ກໍບໍ່ເຮັງຄືພວກກຳມະກອນແມ່ນບໍ່? ຂ້າລາຊະການກໍເຮັດ, ນັ່ງຢູ່ຫ້ອງແອເພິ່ນບາງຄົນນະ, ໄປອອກວຽກນີ້ກໍເຮັດເນາະ, ແຕ່ບໍ່ໄດ້ລຳບາກຂະໜາດນັ້ນ. ແຕ່ຄັນເຊົາເດ ໂອ້ຍ ເຊົາມັນກໍຕ້ອງໄດ້ກິນໜ້ອຍລົງຄືກັນເດ້ເນາະ, ຕ້ອງກິນໜ້ອຍລົງ, ໄປໜ້ອຍລົງ, ທ່ຽວໜ້ອຍລົງຄືກັນເດ້. ສະແດງວ່າອາໄສທັງຜົນຂອງກຳ, ກຳດີສົ່ງຜົນແຫຼະ ຈຶ່ງເກີດເປັນມະນຸດນີ້ນະ ແມ່ນບໍ່? ໄດ້ເກີດໃນຕະກຸນທີ່ດີກວ່າຄົນອື່ນນີ້ນະ, ມີເງື່ອນໄຂໃນການດຳເນີນຊີວິດດີ, ໄດ້ທຳມາຄ້າຂາຍ ເຮັດລາຊະການ, ມັນກໍດີກວ່າຄົນທີ່ເຂົາໄປເກັບຂີ້ເຫຍື້ອກິນ ແມ່ນບໍ່? ດີກວ່າຄົນທີ່ເຂົາຕ້ອງອອກເຫື່ອເທແຮງ ເປັນກຳມະກອນແບກຫາບ. ສະແດງວ່າພວກເຮົາເນຍ ຢູ່ໃນຊົນຊັ້ນໃດເນຍ? ປະເພດໃດເນຍ? ອາດຕະມາວ່າປະເພດທີສາມເນາະ ຄືພວກແມ່ອອກເນຍເນາະ. ປະເພດທີສາມ ອາໄສຜົນຂອງກຳດີນຳ, ອາໄສທັງຄວາມພຽນນຳ ລ້ຽງຊີບນະ. ສຸດທ້າຍແມ່ນຫຍັງລະ? ບໍ່ອາໄສທັງຜົນຂອງກຳ, ບໍ່ອາໄສທັງຜົນຂອງຄວາມພຽນລ້ຽງຊີບ ຄືພວກສັດນະລົກ. ໄອ້ຈົວນ້ອຍນີ້ເດ ປະເພດໃດ ໄອ້ຈົວນ້ອຍນີ້? ຂັ້ນຕອນນີ້ກໍອາດຈະອາໄສທັງສອງຢ່າງເນາະ, ແຕ່ຕໍ່ໄປບໍ່ແນ່ເດ້ ບໍ່ຍອມຟັງທຳເນຍ ອາດຈະໄປນະລົກໄດ້ເດ້. ພຸ້ນແຫຼະ ປະເພດບໍ່ອາໄສທັງຜົນຂອງກຳ, ບໍ່ອາໄສທັງຜົນຂອງຄວາມພຽນລ້ຽງຊີບ. ສັດນະລົກນີ້ຖາມວ່າເຂົາພຽນຢາກຢູ່ໃນນະລົກບໍ່ແມ່ໝອນ? ບໍ່ ບໍ່ຢາກຢູ່ໃນນະລົກດອກ. ແຕ່ພວກເຮົາເດ ຢາກໄປນະລົກພວກເຮົາເດ ແມ່ນບໍ່? ເອົາ ທານກໍບໍ່ຢາກໃຫ້ເດ, ສິນບໍ່ຢາກຮັກສາ, ພາວະນາບໍ່ຢາກຈະເລີນ ແມ່ນບໍ່ແມ່ໝອນ? ຟັງທຳກໍບໍ່ຢາກຟັງ, ເວລາໝູ່ເທດຢອກເສີຍຢູ່. ເປັນແບບນີ້ບໍ່? ແມ່ອອກວຽງ ໂທລະສັບກໍເຂົ້າດີໆ ອັນຊ່ວງອັນຄູບາອາຈານເພິ່ນເທດນີ້ນະ, ຂໍ້ຄວາມກໍກ້ອງແກ້ງ, ໄອ້ວຽກມັນກໍຄືມາຕອນນີ້ບຸ. ມັນມາຕັດມາບັ່ນມາທອນກຸສົນເຮົາໝົດເນາະ. ກໍສົມແລ້ວທີ່ເຮົາທຸກຍາກເນາະ ແມ່ອອກນາງ ແມ່ນບໍ່? ສົມແລ້ວທີ່ເຮົາທຸກຍາກ ທີ່ເຮົາລຳບາກ ທີ່ເຮົາປຶກ. ຍ້ອນວ່າພວກເຮົານີ້ບໍ່ສົນນຳສິນນຳທຳອີ່ຫຍັງເລີຍ, ນຳທານ ນຳພາສິນພາວະນາອີ່ຫຍັງນະ, ມັນຈະເປັນແບບນັ້ນ. ສັດນະລົກເຂົາເລີຍບໍ່ອາໄສຜົນຂອງກຳດີ, ມີແຕ່ກຳຊົ່ວສົ່ງຜົນຢູ່ນະລົກ. ແລະເຂົາບໍ່ຢາກຢູ່ດອກ, ເຂົາບໍ່ໄດ້ພຽນເພື່ອຢູ່ໃນນະລົກນັ້ນດອກ, ຢາກໜີຊິຕາຍຈາກນະລົກອະ, ແຕ່ມັນບໍ່ໄດ້ໜີ. ພະພຸດທະເຈົ້າໄດ້ບອກວ່ານີ້ແຫຼະ ປະເພດທີສີ່ ບໍ່ອາໄສທັງຜົນຂອງກຳ, ບໍ່ອາໄສທັງຜົນຂອງຄວາມພຽນ. ຄູບາເຂົາເຈົ້າມັກເວົ້າ ຄົນບໍ່ຍອມຟັງທຳມັກລຳເຄັນ. ລຳເຄັນເປັນຫຍັງ? ລຳເຄັນເປັນທຸກເນາະ, ບໍ່ມີທຳມະແລ້ວເປັນທຸກ. ພໍເປັນທຸກແລ້ວເຮັດຄວາມດີ ຫຼືເຮັດຄວາມຊົ່ວ? ເຮັດຄວາມຊົ່ວຕໍ່. ໄປໃສບາດນີ້? ກໍນັ້ນແຫຼະ ໄປບ່ອນທີ່ບໍ່ອາໄສທັງຜົນຂອງກຳ, ບໍ່ອາໄສທັງຜົນຂອງຄວາມພຽນນັ້ນ. ສະນັ້ນມື້ນີ້ພວກເຮົາກໍເລີຍຕ້ອງມາເຮັດຫຍັງດີ? ເຮັດເຫດຂອງຄວາມທີ່ຕົວເອງຈະບໍ່ລຳເຄັນເນາະ. ຟັງທຳ, ໃຫ້ທານ, ຮັກສາສິນ. ເນື່ອງຈາກຍາດໂຍມມາປາລົບເລື່ອງຂອງການໃຫ້ທານ, ມື້ນີ້ກະໜ້າຈະມີແມ່ອອກມີນູເນາະ ທີ່ເພິ່ນເປັນເຈົ້າພາບໃນການຖວາຍອາຫານ ແລ້ວກະແມ່ອອກນ້ຳ ເອີຍ ພໍ່ແມ່ອອກນ້ຳ ພໍ່ອອກວັນ ຍາດຕິທຳທາງເມືອງຫີນບູນ ແລ້ວກະຍາດໂຍມທາງຈຳປາສັກທີ່ເພິ່ນບໍ່ປະສົງຈະອອກນາມ ແລ້ວກະຍາດໂຍມຄົນອື່ນໆທາງວຽງຈັນ ກໍໄດ້ປະກອບສ່ວນມາຖວາຍເຂົ້າປາອາຫານຫວານຄາວແກ່ຄະນະພະເຈົ້າພະສົງ. ອາດຕະມາມັກເວົ້າເລື້ອຍໆ ມັກເວົ້າເລື້ອຍໆວ່າ ການໃຫ້ທານນີ້ນະ ມັນມີຢູ່ສາມການເນາະ ສາມການ. ການກ່ອນໃຫ້ເອີ້ນວ່າປຸບພະເຈຕະນາ, ການເວລາກຳລັງໃຫ້ຢູ່ເອີ້ນວ່າມຸນຈະນະເຈຕະນາ ຫຼື ມຸນຈະເຈຕະນາ ແລະ ໃຫ້ໄປແລ້ວຕາມລະລຶກນຶກເຖິງທານນັ້ນເອີ້ນວ່າອະປະລາປະລະເຈຕະນາ. ທີ່ພະສຳມາສຳພຸດທະເຈົ້າເຄີຍຕັດກັບພິກຂຸທັງຫຼາຍໃນຄຳພີອັງຄຸດຕະລະນິກາຍ ສັກກະນິບາດ ພະອົງບອກວ່າ ພິກຂຸທັງຫຼາຍ ນາງນັນທະມາຕານີ້ນະ ລາວໄດ້ໃຫ້ທານປະກອບດ້ວຍອົງຫົກປະການ ແກ່ພະສົງໝູ່ໃຫຍ່ທີ່ມີພະສາລີບຸດ ແລະ ພະໂມກຄັນລານະເປັນປະມຸກ ວ່າຊັ້ນ. ຫົກປະການມີຫຍັງແດ່ລະ? ອົງປະກອບສາມຢ່າງຂອງທາຍົກ ແລະ ອົງປະກອບສາມຢ່າງຂອງປະຕິຄາຫົກ. ສາມຢ່າງຂອງທາຍົກຄືຫຍັງ? ຄື ໜຶ່ງ ກ່ອນໃຫ້ມີໃຈດີ, ສອງ ກຳລັງໃຫ້ໃຈຜ່ອງໃສ, ສາມ ໃຫ້ໄປແລ້ວເກີດຄວາມປື້ມປີຕິໃຈ. ນີ້ເອີ້ນວ່າອົງປະກອບຂອງທາຍົກ. ຜູ້ຍິງເອີ້ນວ່າທາຍິກາ, ຜູ້ຊາຍເອີ້ນວ່າທາຍົກ ແປວ່າຜູ້ໃຫ້. ເຮົາເປັນຜູ້ໃຫ້ກັນບໍ່ມື້ນີ້? ເປັນຜູ້ໃຫ້ກໍເອີ້ນວ່າທາຍົກທາຍິກາ. ທາຍົກທາຍິການີ້ຕ້ອງປະກອບດ້ວຍອົງປະກອບສາມຢ່າງນີ້. ກ່ອນໃຫ້ຕັ້ງໃຈດີ. ບາງຄົນ ໂອ້ຍ ມື້ອື່ນຂ້ອຍຊິເຮັດອັນນີ້ກ່ອນນາ ຖວາຍແກ່ຄະນະພະເຈົ້າພະສົງ ແມ່ນບໍ່? ອັນນີ້ກ່ອນໃຫ້ແມ່ນບໍ່? ໄປເລາະຕະຫຼາດ ເຫັນອີ່ຫຍັງກໍຢາກໃຫ້ຄູບາອາຈານໄດ້ສັນ. ບາງຄົນໄປເຫັນໄກ່ເນາະ ແມ່ນາງເນາະ ຢາກໄດ້ໄກ່ ເຂົາກໍໄປລາກອອກມາຈາກລົກເລີຍ ຊິຂ້າໃຫ້. ບໍ່ເອົາ ນີ້ບໍ່ເອົາເດີ ແບບນີ້ເດີແມ່ນາງເດີ. ກ່ອນໃຫ້ມີໃຈດີເດ້ ຢ່າໄປໃຫ້ໃຈເສຍເດ້ເນາະ. ກ່ອນໃຫ້ໃຈດີຄືໄປເຫັນສິ່ງຕ່າງໆ ແລ້ວກໍຢາກຈະຕຽມໄວ້ຖວາຍຄູບາອາຈານ. ນີ້ໃຈດີກ່ອນແລ້ວເນາະ. ກຳລັງໃຫ້ຢູ່ ຖິ້ມຢ່າງອື່ນ ນຶກເຖິງຄຸນພະພຸດ ພະທຳ ພະສົງ ແລ້ວກະໃຫ້ໄປ ເອີ້ນວ່າກຳລັງໃຫ້ໃຈດີ. ໃຫ້ໄປແລ້ວໃຈຜ່ອງໃສ ກໍຄືໃຈເປັນຂອງຕົນ ເອີ້ນວ່າປື້ມປີຕິໃຈ. ໃຫ້ໄປແລ້ວກະນຶກເຖິງ ໂອ້ຍ ຂ້ອຍໄດ້ເຮັດດີແລ້ວ ທານນີ້ຂ້ອຍໄດ້ເຮັດດີແລ້ວ ຂ້ອຍໄດ້ປະດິດສະຖານໄວ້ໃນພະສົງດີແລ້ວ. ນີ້ເປັນອົງປະກອບຂອງທາຍົກທາຍິກາ. ອົງປະກອບຂອງປະຕິຄາຫົກນີ້ລະ ສາມຄືກັນ. ປະຕິຄາຫົກ ກຳຈັດລາຄະໄດ້ແລ້ວ ຫຼື ປະຕິບັດເພື່ອກຳຈັດລາຄະ, ກຳຈັດໂທສະໄດ້ແລ້ວ ຫຼື ປະຕິບັດເພື່ອກຳຈັດໂທສະ, ກຳຈັດໂມຫະໄດ້ແລ້ວ ຫຼື ປະຕິບັດເພື່ອກຳຈັດໂມຫະ. ນີ້ແຫຼະ ພິກຂຸທັງຫຼາຍ ທານອັນປະກອບດ້ວຍອົງຫົກ ເພິ່ນວ່າ. ຍາດໂຍມນີ້ເປັນສ່ວນຂອງຍາດໂຍມແລ້ວເດ້ ແຕ່ວ່າຜູ້ຮັບທານຂອງຍາດໂຍມນີ້ກໍສຳຄັນອີກເນາະ. ຄັນຫາກວ່າກຳຈັດລາຄະ ໂທສະ ໂມຫະໄດ້ເລີຍ ເປັນການດີ ນັ້ນໝາຍເຖິງພະອະລະຫັນເນາະ. ແຕ່ຖ້າຫາກວ່າບໍ່ໄດ້ເຖິງຂັ້ນນັ້ນເດ້ລະ ກັບຜູ້ທີ່ກຳລັງປະຕິບັດເພື່ອກຳຈັດລາຄະ ໂທສະ ໂມຫະຢູ່ ເຖິງຈະຍັງເປັນປຸຖຸຊົນ ຫຼື ເປັນພະອະລິຍະເຈົ້າຂັ້ນຕ່ຳທີ່ຍັງປະຕິບັດເພື່ອໃຫ້ບັນລຸຄຸນນະທຳເບື້ອງສູງຢູ່ນີ້ ເປັນປະຕິຄາຫົກຜູ້ຮັບທານຂອງເຮົາ ກໍຊື່ວ່າເປັນນາບຸນ ເປັນອົງປະກອບຂອງຜູ້ຮັບເນາະ ເປັນອົງປະກອບຂອງຜູ້ຮັບ. ໄປຊອກຢູ່ໃສລະພວກເຮົາ ແມ່ໝອນ? ໄປຊອກຢູ່ໃສອັນພະອະລະຫັນອັນດຽວນີ້? ຫັນໄປທາງໃດກໍມີແຕ່ອໍລະມຸນທັງນັ້ນເນາະ. ອະລະຫັນປາກເປົ່ານີ້ມີຫຼາຍໆເດ້. ອາດຕະມາລະມັກໄປເຈີຄູບາອາຈານ ເພິ່ນກໍມັກອ້າງວ່າ ຫຼວງພໍ່ນີ້ກໍເປັນອະລະຫັນ ພະຄູນັ້ນພະຄູນີ້ກໍເປັນອະລະຫັນ. ອະລະຫັນຂອງພວກເພິ່ນຫັ້ນນະ ເຮົາແຕ່ບໍ່ຮູ້ວ່າແມ່ນຫັນແທ້ບໍ່. ອາດຕະມາລະຢ້ານໝຸນ. ອະລະຫັນທີ່ຍັງມາຮ້າຍຄົນຢູ່ນີ້ນະ ເປັນຕາເປັນໄປໄດ້ບໍ່ ພໍ່ແມ່ອອກວ່າ? ອະລະຫັນຍັງຮ້າຍຄົນ, ອະລະຫັນຍັງຮ້ອງໄຫ້ເສຍໃຈຢູ່, ອະລະຫັນຍັງມາເຮັດແນວບໍ່ດີຢູ່ນີ້ ເປັນໄປໄດ້ບໍ່ແມ່ມ່ອນວ່າ? ບໍ່ມີດອກເນາະ. ພະອະລະຫັນແທ້ໆ ອະລະຫັນຕະ ຫຼື ອະລະຫະ ອະລະຫະນີ້ແປວ່າຜູ້ໄກຈາກກິເລດ. ກິເລດອັນເປັນເຫດໃຫ້ຕົວເອງໄປຮ້າຍຄົນອື່ນນີ້, ກິເລດອັນເປັນເຫດໃຫ້ຕົວເອງໂລບນີ້, ກິເລດອັນເປັນເຫດໃຫ້ຕົວເອງຫຼົງໂຕຫຼົງຕົນນີ້, ຖືເນື້ອຖືໂຕຢູ່ນີ້, ມັນບໍ່ມີແລ້ວໃນພະອະລະຫັນ, ຈຶ່ງເອີ້ນວ່າອະລະຫັນ. ຊຸມື້ນີ້ພວກເຮົາເຄົາລົບໃຜ ແລ້ວບອກວ່າອະລະຫັນໂລດພວກເຮົານີ້. ໂດຍສະເພາະທາງປະເທດລາວ ປະເທດໄທ ຫຼາຍໆ ອະລະຫັນພວກເພິ່ນຫັ້ນນະ. ຈັກແມ່ນຫັນແບບໃດ ອາດຕະມາກໍເບິ່ງບໍ່ອອກເລີຍເນາະ. ໄດ້ຫັນແບບແມ່ອອກວຽງນີ້ແຫຼະ, ຫັນຊ້າຍຫັນຂວາ, ເຈັບຂາຂ້າງຊ້າຍກໍຫັນມາຂ້າງຂວາເນາະແມ່ອອກວຽງ, ເຈັບຂາຂ້າງຂວາກໍຫັນມາຂ້າງຊ້າຍ, ນີ້ລະຫັນເນາະ. ຄັນຊັ້ນມັນຫາຍາກ ຍາດໂຍມ. ແຕ່ເຮົາກໍບໍ່ປະຕິເສດໃນການປະຕິບັດດີຂອງຄູບາອາຈານເນາະ, ເພິ່ນກໍປະຕິບັດດີ ປະຕິບັດຊອບຂອງເພິ່ນນັ້ນແຫຼະ, ແຕ່ບໍ່ໄດ້ໝາຍຄວາມວ່າເພິ່ນຈະຕ້ອງບັນລຸ. ແຕ່ວ່າບັນລຸແທ້ດີບໍ່? ດີ, ຊື່ນຊົມອະນຸໂມທະນານຳ. ອັນນັ້ນເປັນສິ່ງດີທີ່ພວກເຮົາຄວນຊື່ນຊົມນຳເພິ່ນ. ຄັນເມື່ອຫາບໍ່ໄດ້ເຮັດຈັ່ງໃດລະ? ກໍຕ້ອງປະດິດສະຖານໄວ້ໃນພະສົງ ຜູ້ເປັນຜູ້ກຳລັງປະພຶດປະຕິບັດຢູ່ເນາະ. ເຮົາກໍຕ້ອງເຮັດແບບນັ້ນ. ໃນສະໄໝກ່ອນ, ສະໄໝທີ່ພະສຳມາສຳພຸດທະເຈົ້າຂຶ້ນໄປເທດໂປດພຸດທະມານດາຢູ່ສະຫວັນຊັ້ນດາວະດຶງເນາະ, ພະສຳມາສຳພຸດທະເຈົ້າຂຶ້ນໄປເທດສະແດງອະພິທຳ ຢູ່ສະຫວັນຊັ້ນດາວະດຶງ. ປາກົດວ່າເທບພະບຸດເທບທິດາທັງຫຼາຍກໍມາປະຊຸມກັນເນືອງແໜ້ນເລີຍ. ໃນນັ້ນມີເທບພະບຸດສອງອົງທີ່ເປັນຕົວລະຄອນຫຼັກ. ຢາກໃຫ້ແມ່ອອກຟົ້ງຈື່ຜູ້ໜຶ່ງ, ບໍ່ຕ້ອງຈື່ທັງສອງເນາະ. ແມ່ອອກວຽງກໍຈື່ຜູ້ໜຶ່ງ, ສອງອ້າຍນ້ອງກໍໄປຖາມກັນ ຊື່ຫຍັງກໍເອື້ອຍ? ນະ ຈື່ເດີ. ໜຶ່ງ ອິນທະກະເທບພະບຸດ, ສອງ ອັງກຸລະເທບພະບຸດ. ຈື່ບໍ່? ໜຶ່ງ ອິນທະກະເທບພະບຸດ, ສອງ ອັງກຸລະເທບພະບຸດນະ. ອິນທະກະເທບພະບຸດນີ້ນະ ໄດ້ມານັ່ງຟັງທຳຢູ່ໃກ້ໆ ຄືພວກແມ່ອອກນີ້ ຟັງທຳຕໍ່ໜ້າພະພຸດທະເຈົ້າ. ສ່ວນອັງກຸລະເທບພະບຸດພຸ້ນ ໂຍນໄປເປັນຫຼາຍໂຍດ ໄປນັ່ງຟັງທຳມາແມ່ນໝົດເດ້. ເປັນຫຍັງຄືເປັນຈັ່ງຊັ້ນ? ມັນຄືຕ່າງກັນທັງສອງເທບພະບຸດສອງຕົນນີ້ນະ. ໃນອະດີດຂອງລາວ ກັບໄປເບິ່ງອະດີດກ່ອນ. ໃນອະດີດຊາດຂອງອິນທະກະເທບພະບຸດທຸກຍາກຫຼາຍ, ແຕ່ມາປັດຈຸບັນນະຊາດໄດ້ມານັ່ງໃກ້ຕໍ່ໜ້າພະພຸດທະເຈົ້າ. ໃນອະດີດຊາດຂອງອັງກຸລະເທບພະບຸດນີ້ ລວຍຫຼາຍ, ເປັນພໍ່ຄ້າທີ່ລວຍ, ເປັນວານິດເສດຖີທີ່ລວຍຫຼາຍເນາະ. ອະດີດຊາດຂອງອິນທະກະເທບພະບຸດນີ້ນະ ໄດ້ໃຫ້ທານເຂົ້າຈອງດຽວແກ່ພະອະນຸລຸດຜູ້ເປັນພະອະລະຫັນ. ໃຫ້ເຂົ້າຈອງດຽວແມ່ນໝົດ. ຕາຍໄປແລ້ວໄປເກີດເປັນເທບພະບຸດຢູ່ສະຫວັນ, ລັດສະໝີຮຸ່ງເຮືອງເປັ່ງປະກາຍຍິ່ງກວ່າເທບພະບຸດເຫຼົ່າອື່ນ, ມີຍົດໃຫຍ່ ຮ້ອນແທ້ເດ້ນີ້ເນາະ. ເປັນຄົນທຸກຍາກ, ເຂົ້າຊິໃຫ້ແບບນີ້ກໍຍັງບໍ່ມີແລ້ວນີ້, ຊິໃຫ້ມາເຂົ້າມາທຸປາຍາດຄືມື້ນີ້ກໍຍັງບໍ່ມີ. ມີເຂົ້າຈອງດຽວລະໃຫ້ກັບພະອະນຸລຸດ. ຕາຍໄປແລ້ວໄປເກີດເປັນເທວະດາທີ່ຮຸ່ງເຮືອງ, ມີລັດສະໝີເປັ່ງປັງ, ມີອານຸພາບຫຼາຍ. ສ່ວນອັງກຸລະເທບພະບຸດບາດນີ້ ອະດີດຊາດເປັນເສດຖີເນາະ, ເປັນເສດຖີໃຫຍ່, ໃຫ້ທານ, ໂຮງທານລາວຍາວ 12 ໂຍດແມ່ນບໍ່? ສ່ຳໃດລະ 12 ໂຍດນີ້? ຮະ? ໂຮງທານລາວຫັ້ນນະ ເຕັມເມືອງຫັ້ນກໍແລ້ວກັນ ອັນລາວໃຫ້ທານຫັ້ນນະ. ບາງບ່ອນກໍບອກວ່າ 3 ໂຍດ, ບາງບ່ອນກໍບອກ 12 ໂຍດ. ໃຫ້ທານຫຼາຍຂະໜາດນັ້ນເດ້ຍາດໂຍມເອີຍ, ໃຫ້ທານຫຼາຍ, ແຕ່ວ່າໃນທານນັ້ນ ບໍ່ມີຄົນເຖິງພະພຸດ ພະທຳ ພະສົງເປັນທີ່ເພິ່ງເລີຍ. ບໍ່ມີຄົນ ຖືສິນຫ້າໄດ້ເລີຍ. ມີແຕ່ຄົນຍາກຈົນອະນາຖາ ຄືເຮົາເຫັນນີ້ແຫຼະ ເຮົາໃຫ້ທານກັບຄົນອິນເດຍເຂົາເຈົ້າທີ່ເຂົາທຸກຍາກຫັ້ນນະ ເຂົາກໍບໍ່ໄດ້ມີສິນ ບໍ່ໄດ້ມີກັນລະຍານະທຳອີ່ຫຍັງດອກ ແມ່ນບໍ່? ແຕ່ບາງຄົນກໍມີແດ່ເນາະ ແມ່ນບໍ່ເນາະ? ແຕ່ເຮົາໃຫ້ ເຮົາເກີດຄວາມປື້ມປີຕິໃຈບໍ່? ມັນກໍດີໃຈຢູ່ໄດ້ ໄດ້ໃຫ້ເຂົາເຈົ້າຫັ້ນນະ. ແຕ່ວ່າຜົນຂອງມັນນີ້ ຈະໄປທຽບກັບຄົນທີ່ເຂົາໃຫ້ກັບພະອະລະຫັນນີ້ ມັນທຽບກັນບໍ່ໄດ້ ເຫັນບໍ່? ອັງກຸລະເທບພະບຸດນີ້ເຄີຍເປັນເສດຖີ ໃຫ້ທານຕັ້ງຫຼວງຫຼາຍ ແຕ່ວ່າ ນີ້ແຫຼະ ໄປເກີດເປັນເທບພະບຸດພຸ້ນ ຕ້ອງໄປຟັງທຳຢູ່ໄກໆພຸ້ນ ຕ້ອງໄປຟັງທຳຢູ່ໄກໆ. ແຕ່ວ່າອິນທະກະເທບພະບຸດເປັນຄົນຍາກຈົນ ໃຫ້ທານໄດ້ຈອງດຽວ ໃຫ້ເຂົ້າຈອງດຽວ ແຕ່ໄປຟັງທຳຢູ່ໃກ້ໆ ມີອານຸພາບ ມີລັດສະໝີລັງສີເປັ່ງປະກາຍຍິ່ງກວ່າ. ພະພຸດທະເຈົ້າກໍເລີຍຖາມທັງສອງອົງນີ້ແຫຼະ ອິນທະກະເອີຍ ເປັນຫຍັງເຈົ້າຈຶ່ງໄດ້ມານັ່ງຟັງທຳຢູ່ໃກ້ໆ? ສ່ວນອັງກຸລະເທບພະບຸດ ເປັນຫຍັງເຈົ້າຄືໄປຟັງທຳຢູ່ໄກແທ້? ອິນທະກະເທບພະບຸດກໍ ຂ້າແຕ່ພະອົງຜູ້ຈະເລີນ ເມື່ອຄັ້ງເປັນມະນຸດຂ້ານ້ອຍ ເປັນຄົນທຸກຍາກອະນາຖາ ໄດ້ໃຫ້ທານເຂົ້າຈອງດຽວ ເຂົ້າທັບພີດຽວ ແກ່ທ່ານພະອະນຸລຸດຜູ້ປາສະຈາກກິເລດ. ດ້ວຍອານິສົງນັ້ນແຫຼະ ກໍເລີຍເປັນປັດໄຈໃຫ້ຂ້າພະນ້ອຍນີ້ນະ ມາເກີດເປັນເທບພະບຸດທີ່ມີອານຸພາບຫຼາຍແບບນີ້ ຂ້ານ້ອຍ ເພິ່ນວ່າ. ອັງກຸລະເທບພະບຸດເດລະ ຂ້າແຕ່ພະອົງຜູ້ຈະເລີນ ເມື່ອຄັ້ງອະດີດ ຂ້ານ້ອຍເປັນເສດຖີໃຫຍ່ ເປັນວານິດໃຫຍ່ເນາະ ເປັນພໍ່ຄ້າວານິດໃຫຍ່ ທີ່ມັ່ງຄັ່ງ ໄດ້ໃຫ້ທານແກ່ຄົນຈຳນວນຫຼາຍເປັນໝື່ນປີເດ້. ບໍ່ແມ່ນເຂົາໃຫ້ບຶດດຽວເດ້ແມ່ອອກ. ອັງກຸລະເທບພະບຸດນີ້ລາວໃຫ້ທານຢູ່ໝື່ນປີ 12 ໂຍດ. ແຕ່ວ່າຂ້າພະບາດເມື່ອມາເກີດເປັນເທບພະບຸດແລ້ວ ກໍມີອານຸພາບນ້ອຍກວ່າອິນທະກະເທບພະບຸດອີກ ຂ້ານ້ອຍ. ເອະ ມັນຄືຕ່າງກັນແທ້ແມ່ອອກວຽງເອີຍ? ມັນຕ່າງກັນເນາະ. ໃຫ້ທານຄັ້ງດຽວ ເຂົ້າຈອງດຽວ ມີອານຸພາບຫຼາຍກ່ອນ. ໃຫ້ທານຕັ້ງໝື່ນປີ ໂຮງທານ 12 ໂຍດ ແຕ່ວ່າອານຸພາບໜ້ອຍກ່ອນ. ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ນີ້ແຫຼະເປັນຜົນຂອງທານທີ່ບຸກຄົນເລືອກແລ້ວຈຶ່ງໃຫ້ ເພິ່ນວ່າ. ບຸກຄົນໄດ້ໃຫ້ທານໃນເຂດບຸນໃດ ແລ້ວມີຜົນໃຫຍ່ ມີອານິສົງໃຫຍ່. ການເລືອກແລ້ວຈຶ່ງໃຫ້ທານໃນທີ່ເຊັ່ນນັ້ນ ພະພຸດທະເຈົ້າທັງຫຼາຍສັນລະເສີນ ເພິ່ນວ່າ. ບາງທີກໍບອກວ່າ ນີ້ເປັນຄຳເວົ້າຂອງພະອັດຖະກະຖາຈານເນາະ. ແລ້ວພະສຳມາສຳພຸດທະເຈົ້າກໍຕັດພຸດທະພົດບົດໜຶ່ງບອກວ່າ ຕີນະໂທສານິ ເຂດຕານິ ລາຄະໂທສາອະຍັງປະຊາ ຕັດສະມາຫິ ວີຕະລາເຄສຸ ທິນນັງໂຫຕິມະຫັບພະລັງ. ຕີນະໂທສານິ ເຂດຕານິ ໂທສະໂທສານິ ໂທສະໂທສາອະຍັງປະຊາ ຕັດສະມາຫິ ວີຕະໂທເສສຸ ທິນນັງໂຫຕິມະຫັບພະລັງ. ຕີນະໂທສານິ ເຂດຕານິ ໂມຫະໂທສາອະຍັງປະຊາ ຕັດສະມາຫິ ວີຕະໂມເຫສຸ ທິນນັງໂຫຕິມະຫັບພະລັງ. ຕີນິ ຂໍອະໄພ ຕີນະໂທສານິ ເຂດຕານິ ອິດສາໂທສາອະຍັງປະຊາ ຕັດສະມາຫິ ວິຄະຕິດເສສຸ ທິນນັງໂຫຕິມະຫັບພະລັງ. ມີຢູ່ສີ່ຄາຖາ. ຫວັງວ່າຍາດໂຍມຈະແບ່ງກັນຈື່ຄົນລະຄາຖາ. ຄາຖາແລກເລີຍ ພະອົງບອກວ່າ ຕີນະໂທສານິ ເຂດຕານິ ລາຄະໂທສາອະຍັງປະຊາ. ແປວ່າຫຍັງ? ເພິ່ນບອກວ່າ ນາທັງຫຼາຍນີ້ນະ ມີຫຍ້າເປັນໂທດ. ມີຫຍ້າເປັນໂທດ ເພິ່ນວ່າ ລາຄະໂທສາອະຍັງປະຊາ ໝູ່ສັດກໍມີລາຄະເປັນໂທດຄືກັນ. ຕັດສະມາຫິ ວີຕະລາເຄສຸ ທິນນັງໂຫຕິມະຫັບພະລັງ. ເພາະເຫດນັ້ນເດີ ທານທີ່ມີຜົນໃຫຍ່ ມີອານິສົງໃຫຍ່ ໃນເພາະໃຫ້ກັບບຸກຄົນເຊັ່ນໃດ, ໃຫ້ໃນນາບຸນເຊັ່ນໃດ, ຄວນໃຫ້ໃນນາບຸນເຊັ່ນນັ້ນ. ອັນນີ້ເປັນຄາຖາແຫຼະ. ພະພຸດທະເຈົ້າບອກຈັ່ງຊີ້ເດ້ ນານີ້ນະ ມັນມີຫຍ້ານີ້ເປັນໂທດ. ນາຫຍ້າຫຼາຍນີ້ໄດ້ເຂົ້າດີບໍ່ແມ່ມອນ? ສັດຕູພືດຫຼາຍໄດ້ເຂົ້າດີບໍ່? ບໍ່ດີ. ເຖິງເຂົ້າເຈົ້າຈະດີປານໃດກໍຕາມ ເມັດເຂົ້າເຈົ້າ ເຂົ້າກ້າເຈົ້າເນາະ ເລືອກຄັດສັນພັນພືດມາຢ່າງດີເລີຍ ແຕ່ໄປປູກລົງໃນນາ ນາດັນເປັນນາດິນເຄັມ ນາດິນສົ້ມ ຫຍ້າກໍຫຼາຍໆ ເປັນຕາທີ່ຮັບໝາກຮັບຜົນດີບໍ່? ບໍ່. ເອົາ ສົມມຸດວ່າແມ່ອອກໝອນເຮັດນາຢູ່ 10 ໄຮ່ ແຕ່ວ່າຫຍ້າເອົາໄປກິນໝົດ. ແມ່ອອກວຽງເຮັດນາໄຮ່ດຽວ ແຕ່ວ່າຫຍ້າບໍ່ມີ ດິນດີໆ ຜູ້ໃດເປັນຕາທີ່ໄດ້ຫຼາຍກ່ອນນີ້ນະ? ແມ່ອອກວຽງ. ເພາະຫຍັງ? ເພາະນາລາວດີ ສັດຕູພືດບໍ່ມີ ແມ່ນບໍ່? ເນ່ຍ ພະພຸດທະເຈົ້າເລີຍບອກວ່າ ຕັດສະມາຫິລາຄະໂທເສສຸ ວີຕະລາເຄສຸ ຂໍອະໄພ ວີຕະລາເຄສຸ ທິນນັງໂຫຕິມະຫັບພະລັງ ມັນຈະມີຜົນໃຫຍ່ມະຫັບພະລັງນີ້ນະ. ທານທີ່ມີຜົນໃຫຍ່ໃນ ເພາະໃຫ້ໃນບຸກຄົນໃດ ກໍຄວນໃຫ້ໃນບຸກຄົນນັ້ນໄດ໋. ໃຫ້ໃນນາເຊັ່ນໃດ ກໍຄວນໃຫ້ໃນນາບຸນເຊັ່ນນັ້ນ. ຜູ້ບໍ່ມີລາຄະນີ້ນະ ເປັນເໝືອນນາບຸນ ເປັນເໝືອນນາທີ່ດີ ດິນດຳນ້ຳຊຸ່ມ ຫຍ້າກໍບໍ່ມີ ໃນຜູ້ທີ່ປາສະຈາກລາຄະ. ຜູ້ໃດລະປາສະຈາກລາຄະຢ່າງແທ້ຈິງອະ? ພະອະລະຫັນເນາະ. ພະອະນາຄາມີກະກາມລາຄະຫາຍໄປ ແຕ່ຍັງມີພະວະລາຄະຢູ່. ສ່ວນພະໂສດາບັນ ພະສະກະທາຄາມີ ເຖິງລະກິເລດອັນເປັນເຫດໃຫ້ໄປອະບາຍຍະພູມໄດ້ແລ້ວ ແຕ່ຍັງມີລາຄະຢູ່ເນາະ ເພາະວ່າຍັງກຳຈັດລາຄະບໍ່ໄດ້. ຜູ້ທີ່ບໍ່ມີລາຄະເລີຍກໍຄືພະອະລະຫັນ. ຫາກໄດ້ໃຫ້ທານແດ່ພະອະລະຫັນ ກໍຊື່ວ່ານາທານທີ່ມີຜົນໃຫຍ່ ມີອານິສົງໃຫຍ່. ພະອົງຕັດຄາຖາທີສອງວ່າ ຕີນະໂທເສສຸ ຂໍອະໄພ ຕີນະເຂດຕານິ ຕີນະໂທສານິເຂດຕານິ ໂທສະໂທສາອະຍັງປະຊາ. ເວົ້າຄືເກົ່າເລີຍເນາະ ນາມີຫຍ້າເປັນໂທດ ໝູ່ສັດເຫຼົ່ານີ້ກໍມີໂທສະເປັນໂທດຄືກັນ. ໄອ້ຄວາມໂກດນີ້ມັນເປັນໂທດຂອງຄົນເຮົາ ເພິ່ນວ່າ ມັນເຮັດໃຫ້ຈິດໃຈເຮົາເສຍຫາຍ ແມ່ນບໍ່? ໂກດຂຶ້ນມາຈິດໃຈເສຍຫາຍບໍ່? ຄົນຊັ້ນສູງກໍກາຍເປັນຄົນຊັ້ນຕ່ຳ ແມ່ນບໍ່? ຄັນວ່າຄຳເວົ້າບໍ່ດີ ໂທສະມັນເກີດຂຶ້ນແລ້ວ ງົດງາມປານໃດກາຍເປັນຄົນຂີ້ຮ້າຍ. ສົມມຸດແມ່ອອກວຽງ ໂອ້ຍ ງາມ ງາມຊະ ຮ້າຍຂຶ້ນມາປຶບ ເປັນຈັ່ງໃດລະ? ຄືຜີນີ້ ເຂົາຊິວ່າຊີ້ ໜ້າຍັກມາແລ້ວ. ສົມມຸດວ່າ ທາເຂົາແປ້ງນ້ຳແດງມາປານໃດກໍຢ່າແຫຼະ ໜ້າຍັກໜ້າມານ ເຂົາເຈົ້າວ່າຊີ້ ຂີ້ຮ້າຍໂລດ ແມ່ນບໍ່? ຄົນຊັ້ນສູງປານໃດກໍຄຳເວົ້າຊັ້ນຕ່ຳຕ້ອງອອກມາ ຖືກບໍ່? ຄັນໂທສະເກີດຂຶ້ນລະ ນີ້ແຫຼະ ເພິ່ນເລີຍບອກວ່າໂທສະນີ້ນະ ເປັນໂທດຂອງໝູ່ປະຊາ ຄືໝູ່ສັດ ເໝືອນຫຍ້າເປັນໂທດຂອງນານັ້ນແຫຼະ ເພິ່ນວ່າ. ຕັດສະມາຫິ ວີຕະໂທເສສຸ ທິນນັງໂຫຕິມະຫັບພະລັງ. ທານທີ່ບຸກຄົນໃຫ້ແລ້ວໃນທານຜູ້ປາສະຈາກໂທສະເນ່ຍ ຈຶ່ງເປັນທານທີ່ມີຜົນໃຫຍ່ ມີອານິສົງໃຫຍ່. ແມ່ນຜູ້ໃດລະປາສະຈາກໂທສະ? ພະອະນາຄາມີຂຶ້ນໄປ ແລະ ພະອະລະຫັນແນ່ນອນບໍ່ມີໂທສະແນ່ນອນ. ພະອະນາຄາມີກະລະໂທສະໄດ້ແລ້ວ. ໂສດາບັນ ສະກະທາຄາມີ ເຖິງຍັງມີໂທສະຢູ່ກໍເບົາບາງລົງແລ້ວ. ແຕ່ຜູ້ທີ່ບໍ່ມີໂທສະເລີຍຄືອະນາຄາມີກັບພະອະລະຫັນ. ຜູ້ໃດໄດ້ໃຫ້ທານກັບຜູ້ບໍ່ມີໂທສະ ຄືພະອະນາຄາມີ ຫຼື ພະອະລະຫັນເນ່ຍ ຜູ້ນັ້ນຊື່ວ່າມີຜົນໃຫຍ່ ມີອານິສົງໃຫຍ່ທານຂອງເຂົາຫັ້ນນະເນາະ. ພະອົງຕັດອີກວ່າ ຕີນະໂທສານິເຂດຕານິ ຂໍອະໄພ ໂມຫະໂທສາອະຍັງປະຊາ. ຫຍ້າເປັນໂທດຂອງນາ ຫຼືວ່ານາມີຫຍ້າເປັນໂທດ. ໝູ່ສັດກໍມີໂມຫະເປັນໂທດ. ຄວາມລຸ່ມຫຼົງນີ້ນະ ຫຼົງວ່າເປັນໂຕເປັນຕົນ, ຫຼົງໃນໂລກ, ຫຼົງໃນລູກໃນເຕົ້າ, ໃນຊັບສົມບັດ, ຫຼົງໃນການວຽນຕາຍວຽນເກີດເນ່ຍ ມັນເປັນໂທດຂອງໝູ່ສັດ. ຄັນຫຼົງໃນສິ່ງເຫຼົ່ານີ້ ມັນຕ້ອງເປັນຈັ່ງໃດລະ? ຮະ? ຕ້ອງມານັ່ງເຫງົາງອກໆ ຄືແມ່ຈັນດີນີ້ແຫຼະ ແມ່ນບໍ່? ເປັນຫຍັງຈຶ່ງຕ້ອງມານັ່ງເຫງົາຢູ່ເນ່ຍ? ຍ້ອນເກີດ ເກີດມາແລ້ວກໍຕ້ອງເປັນແບບນີ້ເນາະ ແມ່ຈັນດີເນາະ. ແກ່ ເຈັບ ຕ ຕາຍ ຕ້ອງມາເຫງົານອນງົກໆຢູ່ນີ້ແຫຼະ. ບາງຄົນກໍຕ້ອງຖືກທຳຮ້າຍທຸບຕີ, ບາງຄົນກໍຕ້ອງມີພະຍາດບາດເຫຍົາ ແມ່ນບໍ່? ບາງຄົນກໍຖືກດ່າວ່າ ກັ່ນແກ້ງລັງແກນານາປະການ. ຍ້ອນຫຍັງ? ເກີດ ເປັນຫຍັງຈຶ່ງຕ້ອງເກີດ? ໂມຫະມັນຄອບງຳເອົາໄວ້. ໂມຫະມັນຄອບງຳ ກໍເຮັດໃຫ້ເຮົາຕ້ອງເປັນແບບນີ້. ພະພຸດທະເຈົ້າເລີຍບອກວ່າ ໂມຫະເປັນໂທດຂອງໝູ່ສັດເດ້, ເປັນໂທດຂອງໝູ່ສັດ. ເຮັດດີເຮັດຊົ່ວກໍຍ້ອນມີໂມຫະຄອບງຳໄວ້ນີ້ແຫຼະ. ເມື່ອເຈົ້າເຮັດດີເຮັດຊົ່ວ ເຈົ້າກໍຕ້ອງເກີດແກ່ເຈັບຕາຍຢູ່ ບໍ່ມີມື້ສິ້ນສຸດ. ປານໃດມັນຊິດີ ອັນນີ້ກໍໄດ້. ນີ້ແຫຼະໂທດຂອງການເກີດ ອັນເປັນຫວັດເປັນໄອນີ້ກໍໄດ້ເນາະ. ພະອົງເລີຍຕັດອີກວ່າ ຕັດສະມາຫິ ວີຕະໂມເຫສຸ ທິນນັງໂຫຕິມະຫັບພະລັງ. ທານ ເພາະເຫດນັ້ນ ທານທີ່ບຸກຄົນໄດ້ໃຫ້ໃນ ທານຜູ້ປາສະຈາກໂມຫະນີ້ນະ, ທານທີ່ປາສະຈາກໂມຫະນີ້ ບຸກຄົນໄດ້ໃຫ້ທານກັບຜູ້ທີ່ປາສະຈາກໂມຫະນີ້ ເປັນທານທີ່ມີຜົນໃຫຍ່ ມີອານິສົງໃຫຍ່. ແມ່ນຜູ້ໃດປາສະຈາກໂມຫະ? ພະອະລະຫັນອີກແລ້ວແມ່ໝອນເນາະ. ແຕ່ວ່າໂມຫະອັນຈະເປັນເຫດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກນີ້ ໂສດາບັນກໍລະໄດ້ແລ້ວ, ສະກະທາຄາມີ ອະນາຄາມີລະໄດ້ແລ້ວ. ໂມຫະໂຕທີ່ຈະນຳໄປນະລົກ ໄປອະບາຍ ທຸກຄະຕິ ວິນິບາດເນາະ. ແຕ່ຜູ້ທີ່ລະໂມຫະໄດ້ໂດຍສິ້ນເຊີງກໍຄືພະອະລະຫັນ. ຜູ້ໃດໄດ້ໃຫ້ທານກັບພະອະລະຫັນຈຶ່ງມີຜົນໃຫຍ່ ມີອານິສົງໃຫຍ່. ພະອົງຕັດອີກວ່າ ຕິນະໂທສານິເຂດຕານິ ອິດສາໂທສາອະຍັງປະຊາ ຕັດສະມາຫິ ວິຄະຕິດເສສຸ ທິນນັງໂຫຕິມະຫັບພະລັງ. ອັນນີ້ປ່ຽນໜ້ອຍໜຶ່ງ. ນາມີຫຍ້າເປັນໂທດ. ໝູ່ສັດມີຄວາມອິດສາ. ອິດສາກັບອິດສານີ້ຕ່າງກັນເດ້. ອິດສານີ້ຄືລິດສະຫຍາໃນສົມບັດຂອງຄົນອື່ນ. ອິດສານີ້ໝາຍເຖິງຕັນຫາ ຄວາມຢາກ ຄວາມຕ້ອງການເນາະ. ປ່ຽນຈາກລາຄະມາເປັນອິດສາຊື່ໆ ອັນດຽວກັນເລີຍແມ່ໝອນ, ແຕ່ເພີ່ມເຂົ້າມາ, ເພີ່ມໃຫ້ເຫັນວ່າລາຄະ ຄວາມກຳໜັດຍິນດີ, ອິດສານີ້ຄວາມຢາກ ຄວາມຕ້ອງການ, ຢາກໄດ້ບໍ່ຢຸດບໍ່ຢ່ອນນີ້. ຢາກໄດ້ບໍ່ນີ້ແມ່ອອກວຽງ? ໂອ້ຍ ບໍ່ຢາກໄດ້ທີ່ມາບູຊາເຈດີແລ້ວ. ເພິ່ນນຶກໃນໃຈເພິ່ນສາທຸອີ່ຫຍັງຈັກ ຂໍໃຫ້ທຸລະກິດການງານຂ້ານ້ອຍ ຂໍໃຫ້ນີ້ ຂໍໃຫ້ນັ້ນ ຂໍໃຫ້ນີ້ໃຫ້ນັ້ນແຫຼະເນາະ. ໝົດໄປ 3 ນາທີ ອັນສະເພາະຂໍນີ້ ເຮົາຍັງມີຫຍັງ? ມີອິດສາ. ອິດສາຄືຄວາມຢາກ ຄວາມຕ້ອງການ ຄວາມຫວັງໃນໃຈຂອງພວກເຮົາຍັງມີຢູ່ ແມ່ນບໍ່? ນີ້ແຫຼະມັນເປັນຍາກ ເພິ່ນວ່າ. ແຕ່ດີທີ່ມັນເກີດຫຼັງຈາກຫຍັງ? ຫຼັງຈາກທີ່ເຮົາຈະເລີນກຸສົນແລ້ວເນາະ. ຄັນມັນເກີດຂຶ້ນກ່ອນຈະເລີນກຸສົນນີ້ ກຸສົນບໍ່ຈະເລີນເລີຍໃດ໋. ຄັນໄດ້ເວລາເຂົ້າໄປເຈດີນີ້ ເຮົາຈຶ່ງພະຍາຍາມເວົ້າໃຫ້ຟັງກ່ອນ. ອາຈານເລີຍມັກເວົ້າ ຕິດຖັນເຕ ນິບພຸເຕ ວາປິ ສະເມ ຈິດເຕ ສະມັງ ພະລັງ ເຈໂຕປະນິທິ ເຫຕຸຫິ ສັດຕາ ກັດສັນຕິ ສຸຄະຕິ. ເວົ້າກ່ອນວ່າພະພຸດທະເຈົ້າມີຄຸນແນວໃດລະ ໃຫ້ເຮັດເໝືອນກັບພະພຸດທະເຈົ້າຢູ່ຕໍ່ໜ້າເຮົາ, ໃຫ້ກຳຈັດລາຄະໂທສະອອກກ່ອນຕອນນີ້. ອ້າວ ຫຼັງຈາກບູຊາລຽບຮ້ອຍ ເອົ້າ ເຈົ້າຢາກປາດຖະໜາຫຍັງ ເຈົ້າກໍຈັ່ງຄ່ອຍປາດຖະໜາ. ເພາະອິດສາກໍຄືຄວາມຕ້ອງການ ຄວາມປາດຖະໜານີ້ແຫຼະ ແມ່ອອກໃນໃຈຂອງພວກເຮົານີ້ ມັນເປັນໂທດຂອງໃຈເຮົາ. ຫາກມັນປ່ອຍໃຫ້ມັນເກີດຂຶ້ນໃນໃຈຕະຫຼອດ ມັນຈະເປັນໂທດຂອງໃຈເຮົາເນາະ. ແຕ່ວ່າມັນປາດຖະໜາດີຢູ່ເດ້. ຂໍຈົ່ງເປັນປັດໄຈແກ່ມັກຜົນນິບພານກ່ອນເນາະ. ແຕ່ຖ້າຫາກຍັງບໍ່ຮອດມັກຜົນນິບພານນີ້ລະ ອ້າວ ກໍຂໍໃຫ້ແຕ່ມີແຕ່ສິ່ງດີໆເຂົ້າມາ ແມ່ນບໍ່? ແຕ່ຢ່າລືມປາດຖະໜາເພີ່ມເດີ ແມ່ອອກວຽງເດີ. ຂໍໃຫ້ຂ້າພະເຈົ້າຢ່າໄດ້ລຸ່ມຫຼົງຢູ່ໃນສິ່ງເຫຼົ່ານັ້ນນຳ. ຂໍໃຫ້ສິ່ງດີໆເຂົ້າມາ. ໄອ້ຫຼາຍຄົນເດ້ນີ້ ເທວະດາຕົກນະລົກກໍມີເດ້ນີ້ ແມ່ອອກວຽງເອີຍ. ຕາຍໄປແລ້ວໄປເກີດເປັນເທວະດາ ສຸດທ້າຍແລ້ວຕົກນະລົກ. ຍ້ອນຫຍັງ? ເພີດເພີນຍິນດີ ໝົກໝຸ້ນມົວເມົາໃນສິ່ງທີ່ຕົວເອງໄດ້ພົບພໍ້ແນວດີໆນັ້ນ ຕົກນະລົກ. ເບິ່ງແມ ເທວະດາຕົກນະລົກ. ຖ້າເຮົາກໍຕ້ອງປາດຖະໜາຕື່ມເດີ ຂໍໃຫ້ຂ້າພະເຈົ້າໄດ້ປະສົບສິ່ງເຫຼົ່ານີ້ແລ້ວ ຢ່າລຸ່ມຫຼົງຕິດພັນໃນສິ່ງເຫຼົ່ານີ້ເລີຍ ມີປັນຍາເປັນເຄື່ອງສະຫຼັດອອກ. ເດ້ ແມ່ໝອນ ພະພຸດທະເຈົ້າສັນລະເສີນໄວ້ຄາລະວາດຊັ້ນເລີດອະ. ຄາລະວາດມີການສະແຫວງຫາຊັບສາມທາງ. ຫາໂດຍຊອບທຳຢ່າງໜຶ່ງ ບໍ່ທາລຸນເຜັດຮ້ອນ. ສອງ ຫາໂດຍບໍ່ຊອບທຳ ທາລຸນເຜັດຮ້ອນ. ສາມ ສະແຫວງຫາໂດຍທັງທາລຸນເຜັດຮ້ອນນຳ ທັງບໍ່ຊອບທຳນຳ ທັງຊອບທຳ ທັງບໍ່ທາລຸນເຜັດຮ້ອນນຳ. ສາມປະເພດນີ້ຫາຊັບສົມບັດ ແມ່ນບໍ່? ໄອ້ທຸກຄົນເປັນແບບນີ້ໄດ໋ນີ້. ໂອ້ຍ ຂ້ານ້ອຍຊອບທຳໂດຍສ່ວນດຽວ ບໍ່ເຊື່ອດອກ. ມັນກໍມີລະ ບາງເທື່ອອາດຈະຮ້າຍເຂົ້າມາ ດ່າເຂົ້າມາ ແຕ່ກໍຈະໄດ້ຊັບສົມບັດມາ ແມ່ນບໍ່? ອາດຈະມີອັນໄຫວພິບປະຕິພານ ລັອກແລັກແດ່ບາງຄົນຫັ້ນນະ. ບາງຄົນນຳເຄື່ອງເຂົ້າມາຈາກໄທຊະ ເອົ້າ ຕິດສິນບົນເຈົ້າພະນັກງານຈັກໜ້ອຍໜຶ່ງ ເຂົາກໍບໍ່ໄປຄິດໄລ່ເອົາໝົດ. ສົມມຸດຈັ່ງຊີ້ ມັນກໍມີລັອກແລັກໄດ້ໜ້ອຍໜຶ່ງນັ້ນແຫຼະ ແມ່ນບໍ່? ສະນັ້ນຊັບສົມບັດຈຶ່ງຫາມາໂດຍສາມທາງເນາະ. ແຕ່ວ່າບາງຄົນຫາມາແລ້ວ ບໍ່ບໍລິໂພກດ້ວຍຕົນເອງນຳ ບໍ່ແບ່ງປັນໃຫ້ທານນຳ. ມີບໍ່ຄົນແບບນີ້ໃນໂລກນີ້? ມີ. ໄດ້ມາແລ້ວຫວງແຫນຢູ່ຫັ້ນແຫຼະ ຕົວເອງກໍບໍ່ບໍລິໂພກນະ. ລູກເຕົ້າຫຼານເຫຼນ ພໍ່ແມ່ພີ່ນ້ອງໝ້ອງບາຍກໍບໍ່ໄດ້ບໍລິໂພກນຳຕົນເອງອີກ ໃຫ້ທານກໍບໍ່ໄດ້ໃຫ້. ອັນນີ້ເລີຍ ບາງຄົນບັດນີ້ຫາມາໂດຍສາມທາງນີ້ ທາງໃດທາງໜຶ່ງ ໄດ້ມາແລ້ວ ໂອ້ຍ ອົງນີ້ນີ້ບໍ່ຂີ້ຖີ່ໃຫ້ຕົວເອງ ອົງນີ້ ຕົວເອງກໍບໍລິໂພກໃຊ້ສອຍດີໆ ຍາມໃດກໍແມ່ນທ່ຽວຢູໂຣບ ຍາມໃດກໍທ່ຽວຍີ່ປຸ່ນ ຍາມໃດກໍໄປທ່ຽວຢູ່ນີ້ ບໍລິໂພກດີວ່າຊັ້ນໄປ ແຕ່ວ່າບໍ່ແບ່ງປັນ ບໍ່ໃຫ້ທານເພິ່ນ. ແຕ່ບາງຄົນນີ້ລະ ຫາມາໂດຍສາມທາງນີ້ແຫຼະ ຫາມາແລ້ວບໍລິໂພກດ້ວຍຕົນເອງນຳ ແບ່ງປັນໃຫ້ທານນຳເດ້ ແບ່ງປັນໃຫ້ທານນຳ ແຕ່ວ່າໝົກໝຸ່ນພວກນີ້ ໝົກໝຸ່ນມົວເມົາໃນຊັບສົມບັດຢູ່ຫັ້ນແຫຼະ ພໍທີ່ຈະໄປເຮັດກຸສົນຄຸນງາມຄວາມດີກໍໄປບໍ່ໄດ້ ເຮັດບໍ່ໄດ້ ຍ້ອນໝົກໝຸ່ນຢູ່ໃນຊັບສົມບັດ. ອັນນີ້ກໍຍັງບໍ່ແມ່ນຜູ້ປະເສີດ ເພິ່ນວ່າ. ແຕ່ບຸກຄົນໃດກໍຕາມຫາຊັບມາໂດຍຊອບທຳ ບໍ່ທາລຸນ ບໍ່ເຜັດຮ້ອນແລ້ວ ມາບໍລິໂພກດ້ວຍຕົນເອງນຳ ແບ່ງປັນໃຫ້ທານນຳ ໃຫ້ແກ່ລູກແກ່ເຕົ້າ ແກ່ພໍ່ແກ່ແມ່ ແກ່ຍາດມິດສະຫາຍ ພີ່ນ້ອງປ້ອງປາຍ ແບ່ງປັນໃຫ້ທານແກ່ຄົນຍາກຈົນອະນາຖາເປັນຕົ້ນນຳ ແລະ ມີປັນຍາພິຈາລະນາໃຊ້ສອຍຊັບສົມບັດເປັນເຄື່ອງສະຫຼັດອອກນຳ. ຂ້ອຍມາເພື່ອໃຊ້ມັນໃດ ຂ້ອຍບໍ່ໄດ້ມາເພື່ອທຸກຍ້ອນມັນໃດ. ເນຍ ອັນນີ້ເປັນຄົນແບບເນີ້ຍ ນີ້ແຫຼະເອີ້ນວ່າຄາລະວາດຊັ້ນເລີດກວ່າຄາລະວາດທັງໝົດ. ເຖິງເຈົ້າຍັງຢູ່ຄອງເຮືອນ ເປັນຄາລະວາດຢູ່ຄອງເຮືອນ ແຕ່ເຈົ້າຈະເປັນຄາລະວາດຊັ້ນເລີດ ເພາະເຈົ້າບໍ່ໝົກໝຸ່ນນຳມັນ. ເຈົ້າມີມັນ ເຈົ້າໄດ້ໃຊ້ສອຍມັນ ເຮັດໃຫ້ເຈົ້າມີຄວາມສຸກ ໄປນີ້ໄດ້ມາຫັ້ນ ໄດ້ໃຫ້ທານ ໄດ້ຮັກສາສິນ ໄດ້ຈະເລີນພາວະນາ ໄດ້ຍ້ອນຊັບສົມບັດທີ່ມີ. ເມື່ອມັນເສຍຫາຍໄປ ໃຈເຈົ້າກໍບໍ່ເສຍຫາຍ ເພາະເຈົ້າຄິດແລ້ວວ່າ ມັນບໍ່ມີອີ່ຫຍັງທ່ຽງ ມີປັນຍາພິຈາລະນາໃຊ້ສອຍແລ້ວກໍສະຫຼັດອອກ ຄືບໍ່ຕິດນຳມັນ. ເຖິງເສຍຫາຍໄປ ໃຈກໍບໍ່ເສຍຫາຍ ເພາະຂ້ອຍໄດ້ໃຊ້ສອຍດີແລ້ວ. ເຖິງມັນຈະເພີ່ມພູນຂຶ້ນ ມັນກໍແຮ່ງດີຫັ້ນແຫຼ້ວ ເພາະຂ້ອຍໄດ້ໃຊ້ສອຍ ໄດ້ບໍລິໂພກແລ້ວ ແມ່ນບໍ່? ອັນນີ້ເອີ້ນວ່າຄາລະວາດຊັ້ນເລີດເນາະ ເນຍ ຄາລະວາດຊັ້ນເລີດ. ສະນັ້ນພວກເຮົາຍັງມີເດ້ ໄອ້ຕັນຫາທີ່ຍຶດນຳສິ່ງຕ່າງໆນີ້ຍັງມີເນາະ ແຕ່ຂໍໃຫ້ພວກເຮົາເນຍ ພິຈາລະນາທຳດຸໆ ໃຫ້ເຂົ້າໃຈມັນດຸໆວ່າ ມີເພື່ອໃຊ້ສອຍເດ້ ບໍ່ມີເພື່ອຍຶດຕິດຍຶດຖືເດ້ ທຸກສິ່ງທຸກຢ່າງເລີຍ. ແຕ່ວ່າພະພຸດທະເຈົ້າບອກໄວ້ໃນທີ່ນີ້ເນຍ ມັນເປັນຂີ້ເຫຍື້ອໃນໃຈເຮົາ ມັນເປັນຫຍ້າໃນໃຈເຮົາ. ອິດສາ ໂທສາ ອະຍັງ ປະຊາ ໝູ່ສັດເລີຍມີຄວາມອິດສາ ຄືຕັນຫາ ຄວາມທະຍານຢາກເນຍ ເປັນໂທດ. ບາງເທື່ອຢາກຫຼາຍ ຂ້າໝູ່ກໍເຮັດ ດຽວນີ້ແມ່ໝອນ. ອາຈານ ມີຄົນຖາມອາດຕະມາ ບໍ່ແມ່ນແມ່ອອກວຽງດອກ ມີຄົນມາຖາມອາດຕະມາ ອາຈານ ຂ້ານ້ອຍຢາກກິນປາໝຶກສົດ ຢາກກິນກຸ້ງສົດ ກໍເລີຍໄປສັ່ງມາສົດໆເລີຍ ໄປສັ່ງມາກິນແລ້ວໃຫ້ລ້ຽງໝູ່ພ້ອມນີ້ ຂ້ານ້ອຍບາບບໍ່ອາຈານ? ກໍເລີຍບອກວ່າບໍ່ມີບຸນ. ບາບບໍ່? ບໍ່ມີບຸນ. ອ້າວ ສັ່ງຊື້ ສັ່ງຂ້າ ຕົວເອງກໍຂ້າ ຄົນທີ່ຂ້າໃຫ້ກໍເປັນນຳ. ຄັນຊື້ມາແລ້ວຕົວເອງຂ້າດ້ວຍຕົວເອງ ກໍແມ່ນແລ້ວ. ເບິ່ງແມ່ນນະ ຄັນສົມມຸດວ່າເຂົາຈັບແມ່ກຳກັບຈັບແມ່ອອກວຽງລົງໄປຈຸ່ມນ້ຳຮ້ອນເປັນຈັ່ງໃດລະ? ຮະ? ດີ້ນແດດໆຢູ່ເປັນຈັ່ງໃດ? ສະບາຍໃຈບໍ່? ໂອ້ຍ ທຸກຫັ້ນແຫຼະ. ຢ່າວ່າແຕ່ນ້ຳຮ້ອນໄປຈຸ່ມເລີຍນະ ສົດນ້ຳຮ້ອນຄູບາຫຼ້າ ເມື່ອກີ້ຍັງດີ້ນແດດໆເຂົ້າແລ້ວເນາະ ຄູບາຫຼ້າເນາະ. ນ້ຳອຸ່ນເພິ່ນວ່າ ໂອ້ຍ ຍົກຟາດເຂົ້າໄປມັນຊິອຸ່ນແບບນີ້ ກໍລີ້ນລອກຫັ້ນແຫຼະເນາະ. ນີ້ ເຂົາສະບາຍບໍ່ເນຍ? ເຮົາເອົາເຂົາໄປຈຸ່ມລົງນະ ໂອ້ຍ ມັນກໍທຸກ. ສະນັ້ນ ການໃຫ້ຄວາມທຸກກັບຄົນອື່ນນີ້ ມັນເປັນຄວາມດີບໍ່ໄດ້ ມັນບໍ່ເຄີຍເປັນ. ຍ້ອນຫຍັງນີ້? ຢາກເດ້. ອິດສາຕົວນີ້ຄືຄວາມຢາກ ຄວາມປາດຖະໜາ ຄວາມຕ້ອງການເດ້. ຂ້າເຂົາກໍໄດ້. ບາງຄົນບໍ່ແມ່ນຂ້າແຕ່ສັດເດ້ແມ່ນາງເອີຍ, ຂ້າພໍ່ຂ້າແມ່ກໍໄດ້, ຂ້າເອື້ອຍຂ້ານ້ອງກໍໄດ້. ບໍ່ເວົ້າຄົນອື່ນນະເນຍ, ພະເຈົ້າອະໂສກມະຫາລາດເນຍ ກ່ອນຈະປະກາດສາສະໜາທົ່ວອິນເດຍເນຍ ຂ້າພີ່ນ້ອງ 101 ຄົນນະ. ບໍ່ທຳມະດາເດ້. ພໍ່ເພິ່ນກໍມີມະເຫສີ ມີນາງສະໜົມແມ່ນບໍ່ລະ? ມີຍາດຕິກາວົງສາ ຂ້າຖິ້ມໝົດຍານມານະລາຊະສົມບັດເພິ່ນນະ ຂ້າຄົນໄປທີ່ຮົບຈັບເສິກນີ້ເປັນແສນໆ ເປັນຈັ່ງໃດລະ? ຢາກໃນລາຊະສົມບັດ ຢາກໃນຄວາມເປັນໃຫຍ່ ເບິ່ງໂຕນີ້ ໂທດຫຼາຍບໍ່? ໂທດຫຼາຍ. ເບິ່ງແມ້ສັງຄົມປັດຈຸບັນນີ້ກໍໄດ້ ນິວເຄຍລົງນີ້ ນິວເຄຍລົງຫັ້ນຢູ່ແມ່ນບໍ່? ໄອພົ່ນລົງນີ້ ລະເບີດລົງຫັ້ນຢູ່ ຄົນຕາຍເປັນຮ້ອຍເປັນພັນ ຍ້ອນຫຍັງ? ນີ້ແຫຼະຄວາມຢາກ ຄວາມຢາກມີກຳລັງ ຢາກແຜ່ລະອຳນາດ ຢາກອີ່ຫຍັງຕ່າງໆນີ້ແຫຼະ ມັນບໍ່ພົ້ນໄປຈາກສິ່ງເຫຼົ່ານີ້ໄດ້ນະ. ລັກຂະໂມຍໄດ້ບໍ່? ເອົ້າ ຄັນຢາກມາແລ້ວ ໄດ້. ປະພຶດຜິດໃນກາມໄດ້ບໍ່? ໂອ້ຍ ໄດ້. ຕົວະໄດ້ບໍ່? ໄດ້ແທ້ບໍ່ແມ່ໝອນ? ນັ້ນ ແມ່ໝອນຍອມຮັບ ຄັນຢາກຂຶ້ນມາແລ້ວຕົວະໄດ້ ສໍ່ສຽດໄດ້ເນາະ. ຢາກກໍໄດ້ ສໍ່ສຽດກໍໄດ້ ເວົ້າເພ້ອເຈີ້ໄດ້ບໍ່? ຄວາມຢາກເກີດຂຶ້ນແລ້ວ ໂອ້ຍ ຫຼາຍໂພດນັ້ນແຫຼະ. ເບິ່ງແຕ່ແມ່ນພວກໝ່ຳຈົກມົກນີ້ ຢາກໄດ້ເງິນເຂົາເນາະ ແມ່ນບໍ່? ພວກຕະຫຼົກຫັ້ນນະ ຂໍອະໄພເດີ ອອກຊື່ລາວຊື່ໆດອກ. ເຂົາກໍເວົ້າຕະຫຼົກຄົບຂັນເຮຮາ ສຳພັບປະລາປະໄປ ແລະສຸດທ້າຍແລ້ວເຂົາໄດ້ເງິນບໍ່? ໂອ້ ຊົ່ວໂມງລະ ຊົ່ວໂມງລະພຸ້ນ ເຂົາເຈົ້າແມ່ນບໍ່? ເນຍ ຄວາມຢາກເກີດຂຶ້ນແລ້ວເວົ້າສຳພັບປະລາປະໄດ້. ດື່ມນ້ຳເມົາໄດ້ບໍ່? ຄວາມຢາກເກີດຂຶ້ນ ແມ່ອອກວຽງ ມັນຊິໄປເຫຼືອ ແລ້ວກໍບໍ່ຕ້ອງເວົ້າເຖິງຢ່າງອື່ນແມ່ນບໍ່? ເຫັນບໍ່ເນຍ ມັນເປັນຂີ້ເຫຍື້ອໃນໃຈເຮົາເນາະ ເຮັດໃຫ້ກຸສົນບໍ່ເກີດ ກຸສົນບໍ່ເກີດຂຶ້ນ. ພະພຸດທະເຈົ້າເລີຍບອກວ່າ ນີ້ແຫຼະມັນເປັນໂທດໃນໃຈຂອງສັດ. ຕັດສະມາຫິ ວິຄະຕິດເສສຸ ທິນນັງໂຫຕິມະຫະພະລັງ. ທານທີ່ບຸກຄົນໃຫ້ແລ້ວໃນຖານຜູ້ທີ່ບໍ່ມີຄວາມອິດສານີ້ ບາດນີ້ເປັນທານທີ່ມີຜົນໃຫຍ່ ມີອານິສົງໃຫຍ່. ແມ່ນຜູ້ໃດບໍ່ມີຄວາມອິດສາ? ອະນາຄາມີກໍລະຄວາມຢາກໃນກາມນີ້ແຫຼະ. ອະລະຫັນລະໝົດເລີຍ ຄວາມຢາກໃນພົບກໍລະໝົດ. ເວົ້າງ່າຍໆຄື ທານທີ່ບຸກຄົນໄດ້ໃຫ້ກັບພະອະລະຫັນມີຜົນໃຫຍ່ ມີອານິສົງໃຫຍ່. ພະເຈົ້າກໍຕັດພຸດທະພົດນີ້ຈົບລົງ ຄົນບັນລຸທຳເປັນຈຳນວນຫຼວງຫຼາຍ. ເຮົາມາເບິ່ງເຮົາດູບາດນີ້ ພວກເຮົາມາເບິ່ງເຮົາ ເຮົານີ້ນະ ຍັງມີກິເລດ ແຕ່ເຮົາຢາກຊອກຫາທ່ານຜູ້ບໍ່ມີກິເລດໃຫ້ເຮົາໄດ້ໃຫ້ທານ ໂດຍສະເພາະພະອະລະຫັນ ມັນໄປຊອກໃສດຽວນີ້? ມັນຊອກບໍ່ໄດ້ນະເນາະ ແມ່ນບໍ່? ມັນຊອກບໍ່ໄດ້. ສະນັ້ນເມື່ອຊອກບໍ່ໄດ້ ທາງດຽວທີ່ເຮົາຍັງພໍຄິດໄດ້ວ່າທານເຮົາຈະມີຜົນໃຫຍ່ ມີອານິສົງໃຫຍ່ ກໍຄື ທານທີ່ໃຫ້ໃນຖານຜູ້ປະຕິບັດເພື່ອກຳຈັດລາຄະ, ກຳຈັດໂທສະ ແລະ ກຳຈັດໂມຫະ. ຄືຄູບາອາຈານທີ່ເພິ່ນພະຍາຍາມເນຍ ພະຍາຍາມຈະເລີນກຸສົນເນາະ, ປາລົບຄວາມພຽນ, ຮັກສາສິນ, ຈະເລີນສະມາທິ, ຈະເລີນປັນຍາ, ຈະປາລົບຄວາມພຽນ, ເຮັດຢ່າງໃດຢ່າງໜຶ່ງຢູ່ນີ້. ກໍສະແດງວ່າເພິ່ນກຳລັງປະຕິບັດເພື່ອກຳຈັດລາຄະ, ໂທສະ, ໂມຫະຂອງເພິ່ນທີ່ກຸ້ມລຸມໃນຈິດໃຈຂອງເພິ່ນ. ເຮົາອາດຈະຍັງບໍ່ສາມາດໃຫ້ກັບພະອະລະຫັນໄດ້, ເຮົາກໍຕ້ອງໃສ່ໃຈໃຫ້ກັບສົງນີ້ແຫຼະເນາະ. ພະພຸດທະເຈົ້າກໍເວົ້າໄວ້ກັບພະອານົນເດ້, ອານົນເອີຍ, ທານມີສອງແບບ, ປາຕິປຸກຄະລິກະທານກັບສັງຄະທານ. ປາຕິປຸກຄະລິກະທານກໍຄືໃຫ້ທານກັບພະພຸດທະເຈົ້າ, ອານິສົງສູງສຸດ. ໃຫ້ທານກັບພະປັດເຈກະພຸດທະເຈົ້າກໍຫຼຸດລົງມາ, ໃຫ້ທານກັບພະອະລະຫັນກໍຫຼຸດລົງມາເລື້ອຍໆ, ຈົນໃຫ້ທານກັບສັດເດຍລະສານກໍເປັນທານຄືກັນ, ເປັນເຈາະຈົງ. ສ່ວນສັງຄະທານນີ້ລະ, ໃຫ້ທານແກ່ພະສົງສອງຝ່າຍ ມີພຸດທະເຈົ້າເປັນປະມຸກກໍໄດ້, ສະໄໝພຸດທະເຈົ້າຍັງມີຢູ່. ໃຫ້ທານກັບສົງຝ່າຍດຽວ ມີພຸດທະເຈົ້າເປັນປະມຸກກໍໄດ້. ໃຫ້ທານກັບສົງສອງຝ່າຍທີ່ບໍ່ມີພຸດທະເຈົ້າກໍໄດ້ເນາະ. ໄປຂໍພະສົງຈາກສົງສອງຝ່າຍວ່າ ເອົາເທົ່ານີ້ອົງ ເທົ່ານັ້ນອົງ ມາຮັບທານກໍໄດ້. ໄປຂໍເຈົ້າສົງຝ່າຍດຽວ, ພິກຂຸນີສົງຝ່າຍດຽວກໍໄດ້, ເອີ້ນວ່າສັງຄະທານທັງໝົດ. ແຕ່ພະພຸດທະເຈົ້າກໍບອກວ່າ ເຮົາບໍ່ກ່າວວ່າການໃຫ້ສັງຄະທານ, ຂໍອະໄພ, ເຮົາບໍ່ກ່າວວ່າການໃຫ້ທານເຈາະຈົງບຸກຄົນຈະມີຜົນ ມີອານິສົງຫຼາຍກວ່າການໃຫ້ສັງຄະທານໂດຍປະການໃດໆ. ອານົນ, ໂດຍທີ່ສຸດແລ້ວ ໃນອະນາຄົດພາຍໜ້າຈະມີໂຄດຕະລະພູສົງ. ໂຄດຕະລະພູສົງຄືໃຜ? ຜູ້ກຳຈັດວົງຕະກຸນຂອງສົງ. ແມ່ນຜູ້ໃດລະ? ສົງລຸ້ນສຸດທ້າຍເນາະ. ມີພວກນີ້ແລ້ວຈະບໍ່ມີພະສົງຕໍ່ໄປອີກ. ສະໄໝນັ້ນນະ ຈະບໍ່ມີການໃສ່ຜ້າແບບນີ້ແຫຼະ. ເອົາຜ້າມາຫ້ອຍຫູ ຫ້ອຍຄໍ ຫ້ອຍແຂນ ເພື່ອເປັນເຄື່ອງຊື່ຊື່ໆວ່າເປັນພະສົງ, ແຕ່ມີລູກມີເມຍໄດ້, ເຮັດໄຮ່ໄຖນາໄດ້, ເຮັດທຸລະກິດການງານໄດ້. ນີ້ແຫຼະເອີ້ນວ່າໂຄດຕະລະພູສົງ. ເຖິງແມ່ນສະໄໝນັ້ນແລ້ວ ຫາກຄົນໃດຄົນໜຶ່ງມີສັດທາຕໍ່ພະສົງນະ, ນິມົນຄົນເຊັ່ນນີ້ມາຮັບທານແທນສົງ, ເຈາະຈົງສົງ ຄິດຮອດພະອະລິຍະສົງແທ້ໆນະ. ໃຫ້ທານກັບຄົນເຊັ່ນນີ້ ເຮົາກໍກ່າວວ່າມີຜົນມີອານິສົງນັບປະມານບໍ່ໄດ້ຄືກັນ ເພິ່ນວ່າ. ຄັນເຮົາຮອດສົງແທ້ໆ ເອົາ ສົມມຸດວ່າແມ່ອອກວຽງໄປນິມົນຄົນຂີ້ເຫຼົ້າຄົນໜຶ່ງມາ ມີເມຍພ້ອມ ມີລູກພ້ອມ ກິນເຫຼົ້າເມົາເປະໆຢູ່ ມາຮັບທານແທນສົງໃຫ້ຂ້ອຍແດ່. ຄັນວ່າແມ່ອອກວຽງສາມາດນຶກເຖິງສົງແທ້ໆນະ ອານິສົງກໍໄດ້ ແຕ່ເປັນຕາໄດ້ບໍ່ລະ? ເປັນຕານຶກອອກບໍ່ເຮົາ? ນຶກໄດ້ຍາກເນາະ ແມ່ນບໍ່? ນຶກໄດ້ຍາກນະ. ແຕ່ຖ້າຫາກເຮົາສາມາດນຶກໄດ້ ອານິສົງກໍນັບປະມານບໍ່ໄດ້. ຄືມື້ນີ້ແຫຼະ ອາດຈະບໍ່ມີພະອະລະຫັນ ບໍ່ມີພະອະລິຍະເຈົ້າດອກຢູ່ນີ້ ມີແຕ່ປຸຖຸຊົນທັງນັ້ນ. ແຕ່ວ່າເຮົາມານ້ອມນຶກເຖິງຄຸນຂອງພະພຸດ ພະທຳ ພະສົງຢູ່ເດ ແລ້ວເຮົາກໍຖວາຍທານແກ່ທ່ານເຫຼົ່ານັ້ນໄປ ເພິ່ນກໍຊື່ວ່າກຳລັງປະພຶດເພື່ອຝຶກຫັດຂັດເກົາຈິດໃຈເພິ່ນ. ອານິສົງຂອງການໃຫ້ທານກໍນັບປະມານບໍ່ໄດ້ເນາະ. ສະນັ້ນມື້ນີ້ກໍໃຫ້ພວກເຮົາໃສ່ໃຈໃຫ້ດີໆເດ້ນີ້ເດ້ ໃຫ້ເຈົ້າພາບເຈົ້າສັດທາໝົດສູ່ຄູ່ສູ່ຄົນນັ້ນແຫຼະ ໃສ່ໃຈໃຫ້ດີໆວ່າ ເຮົາກຳລັງໃຫ້ທານ ທີ່ເຮົາເອງກໍຕ້ອງປະກອບດ້ວຍອົງສາມ ແລະ ເພິ່ນເຖິງຍັງບໍ່ທັນກຳຈັດລາຄະ ໂທສະ ໂມຫະໄດ້ ແຕ່ເພິ່ນກໍຍັງຊື່ວ່າຜູ້ກຳລັງບຳເພັນພຽນ ປາລົບຄວາມພຽນເພື່ອກຳຈັດລາຄະ ໂທສະ ໂມຫະຂອງເພິ່ນ ໃຫ້ມີອານິສົງໃຫຍ່ໃນທານຂອງພວກເຮົານີ້ເນາະ. ກະເວົ້າມາທັງໝົດນີ້ກໍເພື່ອໃຫ້ພວກເຮົາໄດ້ໃສ່ໃຈໃຫ້ດີໆ ວ່າການກະທຳຂອງພວກເຮົານີ້ບໍ່ແມ່ນການກະທຳຕ່ຳຕ້ອຍໃດ ແລະ ແນ່ນອນການກະທຳໃນຄັ້ງນີ້ ມັນໄດ້ໂອກາດສົ່ງຜົນຕອນໃດນີ້ນະ ພວກເຮົາບໍ່ລຳບາກແນ່ນອນໃນສັງສາລະວັດນີ້. ນັບບໍ່ໄດ້ດອກວ່າເທົ່ານີ້ກັບ ເທົ່ານັ້ນກັບ ນັບບໍ່ໄດ້. ເພິ່ນເວົ້າໄວ້ຈັ່ງຊີ້ເດ້ ເພິ່ນບອກວ່າ ບຸກຄົນໃດກໍຕາມໄດ້ໃຫ້ທານແມ້ພຽງເຂົ້າທັບພີໜຶ່ງແກ່ສົງນີ້ນະ ທານນັ້ນກະບັນດານປະໂຫຍດສຸກໃຫ້ເກີດຂຶ້ນແກ່ເຂົາຕະຫຼອດຫຼາຍພັນກັບ. ຫຼາຍພັນກັບໄດ໋ແມ່ໝອນ. ທານເຂົ້າຈອງດຽວໃຫ້ກັບພະສົງນີ້ນະ ຫຼືວ່າເຂົາໄດ້ໃຫ້ເສນາສະນະ ໃຫ້ກຸຕິແມ້ພຽງ 2 ຊອກ, ກວ້າງ 2 ຊອກ, ຍາວ 4 ຊອກ, ກໍຄືກວ້າງແມັດໜຶ່ງ ຍາວ 2 ແມັດນີ້ນະ ຄືຕຽງອັນໜຶ່ງນີ້ນະ ແກ່ພະສົງ. ເຮົາໃສ່ໃຈໄດ້ດີແທ້ນະ ກໍຈະບັນດານຄວາມສຸກໃຫ້ເກີດຂຶ້ນແກ່ເຂົາຕະຫຼອດຫຼາຍພັນກັບຄືກັນ. ອາດຕະມາເລີຍບອກວ່າ ເຮົາມານີ້ນະ ອັນອື່ນໃຫ້ມັນເປັນຜົນພອຍໄດ້, ອັນທີ່ເຮົາຄວນເຮັດທີ່ສຸດກໍຄືກຸສົນໃຫ້ເກີດຂຶ້ນໃນໃຈຂອງພວກເຮົານີ້ໃຫ້ຫຼາຍທີ່ສຸດເລີຍເນາະ. ກໍຂໍອະນຸໂມທະນານຳເດີ ທັງຜູ້ທີ່ເປັນເຈົ້າພາບສະຫຼະປັດໄຈທາຍະທຳມາ, ຍາດໂຍມທີ່ມາຂົນຂວາຍ ແມ່ອອກສູນກໍຫຼາຍມື້ແລ້ວເນາະ ມາຂົນຂວາຍຢູ່ນີ້ ແລ້ວກະຊຽງລາຍທິດພະ ຜູ້ທີ່ໝົກໝຸ່ນຢູ່ເຮືອນຄົວຕະຫຼອດຈົນບໍ່ມີເວລາຊິຟັງທຳນີ້ ກໍອະນຸໂມທະນານຳຄືກັນ. ກໍຂໍໃຫ້ກຸສົນທັງໝົດນີ້ ຈົ່ງເກີດຂຶ້ນແກ່ຍາດໂຍມທັງທີ່ຢູ່ທາງພີ້ ທັງທີ່ຢູ່ທາງບ້ານ ສະຖານທີ່ຕ່າງໆ ທີ່ໄດ້ຮ່ວມກັນມອບປັດໄຈມາໃຫ້ກັບໄວຍາວັດຈະກອນມາຂົນຂວາຍອາຫານຊ່ອຍ ແລະກະຍາດໂຍມທີ່ບໍ່ມີໂອກາດໄດ້ຊ່ອຍໄວ້ນັ້ນ ກະໄດ້ຍິນໄດ້ຟັງ ແລະກະຮ່ວມອະນຸໂມທະນາສາທຸການນຳ. ກະຂໍໃຫ້ບຸນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກະຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.